Stock Scalping Trade ແມ່ນຫຍັງ? ມັນເປັນການເທຣດແບບໃດ? ໂອເຄ ສະບາຍດີທຸກຄົນ. ດຽວຄລິບນີ້ເຮົາຈະມາຮຽນຮູ້ນຳກັນເນາະວ່າ Stock Scalping Trade ມັນແມ່ນຫຍັງ? ມັນເປັນຮູບແບບການເທຣດແບບໃດ? ສຳລັບ Stock Scalping Trade ນີ້ແມ່ນການເທຣດແບບໄລຍະສັ້ນ ຫຼືວ່າເກັບກຳໄລແບບເລັກໆນ້ອຍໆ ເຂົ້າໄວອອກໄວນັ້ນເອງ. ຕອບໂຈດສຳລັບຄົນທີ່ບໍ່ມີເວລາ, ບໍ່ຢາກຖືອໍເດີດົນ, ມີເວລາປະມານ 5 ນາທີ 10 ນາທີ, ຢາກເຂົ້າມາເທຣດ 2-3 ນາທີ ໄດ້ກຳໄລແລ້ວເລັກໆນ້ອຍໆ ກະອອກ ກະຢຸດ ກະພັກ ແລ້ວຮອບໜ້າຈຶ່ງເຂົ້າມາເທຣດໃໝ່. ເຂົາເຈົ້າຈະເອີ້ນວ່າ Scalping Trade ເນາະ. ມາ ດຽວຂ້ອຍຈະເທຣດໃຫ້ເບິ່ງໃນ Binary ຫຼືວ່າ XR Trade ນັ້ນເອງ. ຈະຫາຈຸດທີ່ເຮົາໝັ້ນໃຈ ເຮົາຈຶ່ງອອກອໍເດີ, ໄດ້ກຳໄລເລັກໆນ້ອຍໆ ກະຈະຢຸດ ກະຈະພັກ, ໂມງໜ້າຈຶ່ງເຂົ້າມາເທຣດໃໝ່. ໂອເຄເນາະ. ມາ ດຽວຈະເລືອກເບິ່ງກຣາຟທີ່ມັນຕອບໂຈດ. ໂອ້ ອໍເດີນີ້ ພໍດີວ່າເຂົ້າມາເຈີທີ່ຕະຫຼາດມັນຫຼິ້ນສະຫຼັບ, ຂ້ອນຂ້າງວ່າໝັ້ນໃຈເລີຍ, ແຕ່ວ່າເວລາມັນເບິດກ່ອນ, ໄດ້ກົດອໍເດີອອກໄປແລ້ວ ແຕ່ວ່າມັນບໍ່ອອກໃຫ້. ມາ ດຽວເຮົາຈະປ່ຽນກຣາຟໄປເລີຍ. ບາງຢ່າງນີ້ກໍຂ້ອນຂ້າງວ່າໝັ້ນໃຈ 80 ເປີເຊັນເລີຍ, ເພາະວ່າຕະຫຼາດມັນຫຼິ້ນສະຫຼັບ. ຂ້ອຍແຮ່ງມັກເລີຍຕະຫຼາດສະຫຼັບແບບນີ້, ຕາມສະຫຼັບໄປໂລດ, ບໍ່ຕ້ອງໄປສວນມັນເນາະ, ເຫັນມັນສະຫຼັບກໍຕາມສະຫຼັບໂລດ. ມາ ຕອນນີ້ຢູ່ໃນກຣາຟຂອງ XRP. ມານີ້ ມັນຈະຫຼິ້ນສາມແດງຂຽວໜຶ່ງໄດ້ບໍ່? ຕາມສູດເນາະ, ຕາມສູດ ຕາມສູດ ລອງເບິ່ງ. ຄັນວ່າມັນບໍ່ຫຼິ້ນສາມແດງຂຽວໜຶ່ງ ກະຈະເບິ່ງອີກເທື່ອໜຶ່ງ. ໂອເຄ ຈະໄປ 30 ເລີຍເດີ. ຄັນວ່າມັນປິດເປັນແດງ ຈະຂໍຊື້ເດີ, ຈະຕາມແດງສາມ ແລ້ວກະຂຽວໜຶ່ງເນາະ, ຕາມສູດ ຕາມສູດ. ມາ ດຽວເຮົາມາລຸ້ນນຳກັນວ່າມັນຈະໄປຕາມທີ່ເຮົາວິເຄາະບໍ່. ຕະຫຼາດຊ່ວງນີ້ຕາມທີ່ວິເຄາະເບິ່ງດ້ວຍຕາເປົ່າກະໄຊເວເນາະ, ມາຫຼິ້ນໄຊເວ. ມາ ແຕ່ວ່າເຮົາກະມາລຸ້ນນຳກັນ, ຄັນວ່າເຮົາມີກຳໄລ ເຮົາກະຈະຢຸດ ກະຈະພັກເລີຍ. ນີ້ແຫຼະ ເຂົາເຈົ້າຈະເອີ້ນວ່າ Scalping Trade. ໂອເຄເນາະ. ມາ ດຽວເຮົາມາລຸ້ນນຳກັນ 10 ວິສຸດທ້າຍ ວ່າມັນຈະປິດເປັນຂຽວງາມໆໃຫ້ໄດ້ບໍ່. ນິ່ງໄວ້. ໂອເຄ ໜ້າຈະວິດງາມໆ ລຽບຮ້ອຍ. ເທຣດແບບລໍຖ້າຈັງຫວະຈຸດທີ່ເຮົາໝັ້ນໃຈ, ອັດຕາຊະນະ 80-90 ເປີເຊັນ ຈຶ່ງອອກອໍເດີເນາະ. ມາ ເຮົາກະຈະພັກເລີຍ. ເທຣດແບບ Scalping Trade ຫາຈັງຫວະຈຸດທີ່ເຮົາໝັ້ນໃຈ ເຮົາຈຶ່ງອອກ, ໄດ້ກຳໄລເລັກໆນ້ອຍໆ ກະຢຸດກະພັກ, ຮອບໜ້າຈຶ່ງເຂົ້າມາເທຣດໃໝ່.